ນິທານກົບນ້ອຍໃນໜອງນ້ຳແມ່ນນິທານພື້ນເມືອງຂອງລາວ. ມັນມັກຈະຖືກສອນໃຫ້ກັບເດັກນ້ອຍກ່ຽວກັບຄວາມສຳຄັນຂອງຄວາມພະຍາຍາມ ແລະ ຄວາມຮູ້ກ່ຽວກັບສິ່ງທີ່ພວກເຮົາມີ. ເລື່ອງກົບນ້ອຍໃນໜອງນ້ຳມີດັ່ງນີ້. ມີຝູງກົບອາໄສຢູ່ໃນໜອງນ້ຳແຫ່ງໜຶ່ງທີ່ສະຫງົບ ແລະ ອຸດົມສົມບູນ. ກົບເຫຼົ່ານີ້ມີຄວາມສຸກກັບຊີວິດຂອງເຂົາເຈົ້າ ເພາະວ່າພວກເຂົາມີອາຫານຫຼາຍ ແລະ ບໍ່ຈຳເປັນຕ້ອງປະເຊີນກັບຄວາມລຳບາກ. ແຕ່ກົບໂຕໜຶ່ງຢາກຮູ້ຢາກເຫັນ ແລະ ບໍ່ພໍໃຈກັບສິ່ງທີ່ເຂົາເຈົ້າມີ. ມີຝັນຢາກເຫັນໂລກກວ້າງຂວາງ ແລະ ສິ່ງທີ່ຢູ່ນອກໜອງ. ມັນເລີ່ມຄິດວ່າຖ້າມັນອອກໄປນອກໜອງ, ມັນຈະພົບເຫັນສິ່ງທີ່ດີກວ່າ. ມັນເລີ່ມເກັບອາຫານ ແລະ ກຽມເດີນທາງຕາມທີ່ມັນຝັນ. ເມື່ອມັນເດີນທາງໄປໂລກພາຍນອກ, ມັນໄດ້ພົບກັບສິ່ງທີ່ບໍ່ເຄີຍເຫັນມາກ່ອນ. ມັນພົບກັບແມ່ນ້ຳຂະໜາດໃຫຍ່, ທົ່ງຫຍ້າ ແລະ ພູເຂົາສູງ. ຕາມທາງ, ມັນໄດ້ພົບກັບສັດຈຳນວນຫຼາຍ ແລະ ປະສົບການໃໝ່. ເມື່ອກົບໂຕນີ້ກັບຄືນສູ່ໜອງ, ມັນຮູ້ສຶກຂອບໃຈກັບສິ່ງທີ່ມັນມີ ແລະ ຮູ້ວ່າຄວາມພະຍາຍາມທີ່ມັນໄດ້ເຮັດເປັນບົດຮຽນອັນສຳຄັນໃນການຮູ້ຈັກຄວາມສຸກໃນຊີວິດຂອງຕົນເອງ. ນິທານເລື່ອງນີ້ສອນໃຫ້ເຮົາຮູ້ເຖິງຄວາມສຳຄັນຂອງຄວາມພໍໃຈໃນສິ່ງທີ່ເຮົາມີ ແລະ ບໍ່ຈຳເປັນຕ້ອງສະແຫວງຫາສິ່ງທີ່ຢູ່ໄກສະເໝີ. ຄວາມສຸກສາມາດຢູ່ໃກ້ຕົວເຮົາ ແລະ ໃນສິ່ງທີ່ເຮົາມີຢູ່ແລ້ວ.